ສະບາຍດີລະ. ໂອ້ ຫຼິ້ນຕະຫຼອດບໍ່ເຮີ້ຍ? ໃຊ້ເງິນບໍ່? ປາໂທ້ ຕະຫຼອດເລີຍເຈົ້ານີ້. ໂອ້ ໄປມື້ນັ້ນກໍເຫັນເຂົາຫຼິ້ນຢູ່ນີ້ ໄປມື້ນີ້ກໍເຫັນຕະຫຼອດເລີຍ. ເພາະວ່າສ່ວນຫຼາຍນີ້ ໝູ່ບ້ານນີ້ເຂົາເຈົ້າຫຼິ້ນແບບວ່າດັ້ງເດີມ ທຳມະດາ ຫຼິ້ນຊື່ໆ ເພາະວ່າມັນໃຈມັກຕິດກັນແລ້ວກະ ໂອ້ໂຕ ເອົາ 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 ເອັດໄປເລີຍ. ເອົາ ຢຽບເລີຍ ເອົາ ຢຶມ ຢຶມ ເອົາ ຢຶມ ເອົາ ຢຶມ ເປັນທີ່ລຽບຮ້ອຍແລ້ວ. ເອົາ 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 ຢຶມ. ເອົາ ທັກທາຍສະບາຍດີທ່ານຜູ້ຊົມເນາະ. ມື້ນີ້ຄືວ່າບັນຍາກາດດີເໝາະສົມສົມຄວນ ເພາະວ່າເກັບກຳຂໍ້ມູນໃນວິຖີຊີວິດຂອງໝູ່ບ້ານແຫ່ງໜຶ່ງຄືເກົ່າເດ້. ເພາະມື້ນີ້ກະຢູ່ທີ່ເມືອງນອງ ແຂວງສະຫວັນນະເຂດຄືເກົ່າ ເພາະອັບເດດດຳລົງຊີວິດຄວາມຄິດອ້ອມຂ້າງ ເຂດນີ້ກະເຂດພາກໃຕ້ພີ່ນ້ອງເອີຍ. ຂໍໃຫ້ພີ່ນ້ອງໄດ້ເບິ່ງໄດ້ຊົມວິຖີຊີວິດໝູ່ບ້ານນີ້ກະ ເຂົາເຈົ້າດຳລົງຊີວິດ ການເຮັດໄຮ່ເຮັດນາ ການເຮັດຮົ້ວເຮັດສວນເຮັດເຮືອນກະ ແມ່ນຫຍັງຕ່າງໆ ກະມາລຸ້ນນຳກັນເດີທຸກຄົນ. ເພາະມື້ນີ້ກະ ເບົາລິງຊົນນະບົດ ຊ່ອງຢູທູບກະຄືເກົ່າຄືເດີມ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ດົນໆເທື່ອໜຶ່ງເດ້ ເພາະວ່າອັບເດດໃຫ້ໝູ່ບ້ານແຫ່ງໜຶ່ງນີ້ ຢູ່ເຂດອ້ອມຂ້າງນີ້ ຢູ່ເຂດເມືອງນອງ ແຂວງສະຫວັນນະເຂດ. ມື້ນີ້ກະເກັບພາບບັນຍາກາດວິຖີຊີວິດ ແລ້ວກະໝູ່ບ້ານແຫ່ງໜຶ່ງ ເຂົາເຈົ້າເຮັດສວນເຮັດຫຍັງຕ່າງໆ ກະຈັ່ງໃດກະຝາກຕິດຕາມນຳກັນໄປ ໄປລຸ້ນນຳກັນ. ໝູ່ບ້ານນີ້ກະດຳລົງຊີວິດການເຮັດວຽກທຸລະກິດຂອງຕັກນ້ຳຕຳເຂົ້າ ແລ້ວກະການໄປການຢູ່ ການພັກອາໄສໃນຊົນນະບົດນະ. ເອົາ ຈັ່ງໃດກໍຝາກຕິດຕາມ ແລະ ກ່ອນອື່ນຕິດຕາມ ແລະ ຢ່າລືມກົດໄລກົດແຊ ເພື່ອກຳລັງໃຈໃຫ້ເຮັດຄລິບຕໍ່ໄປ ກໍຊ່ອງເບົາລິງນີ້ຊົນນະບົດຕະຫຼອດໄປ ໄປເລີຍ ເພາະວ່າໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ທັງໄທທັງລາວ ກໍມາຕິດຕາມນຳກັນນະ. ສະບາຍດີລະ. ໂອ້ ຫຼິ້ນຕະຫຼອດບໍ່ເຮີ້ຍ? ໃຊ້ເງິນບໍ່? ປາໂທ້ ຕະຫຼອດເລີຍເຈົ້ານີ້. ໂອ້ ໄປມື້ນັ້ນກໍເຫັນເຂົາຫຼິ້ນຢູ່ນີ້ ໄປມື້ນີ້ກໍເຫັນຕະຫຼອດເລີຍ. ເພາະວ່າສ່ວນຫຼາຍນີ້ ໝູ່ບ້ານນີ້ເຂົາເຈົ້າຫຼິ້ນແບບວ່າດັ້ງເດີມ ທຳມະດາ ຫຼິ້ນຊື່ໆ ເພາະວ່າມັນໃຈມັກຕິດກັນແລ້ວກະ ໂອ້ໂຕ ເອົາ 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 ເອັດໄປເລີຍ. ເອົາ ຢຽບເລີຍ ເອົາ ຢຶມ ຢຶມ ເອົາ ຢຶມ ເອົາ ຢຶມ ເປັນທີ່ລຽບຮ້ອຍແລ້ວ. ເອົາ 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 ຢຶມ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ. ເຊິ່ງມື້ນີ້ກະເບົາລິງຊົນນະບົດກະອັບເດດວິຖີຊີວິດຂອງໝູ່ບ້ານແຫ່ງໜຶ່ງຄືເກົ່າເດ້ ເພາະວ່າດົນໆເທື່ອໜຶ່ງ. ຊ່ວງນີ້ຟ້າຝົນກະດີບໍ່ດີ ແຕ່ວ່າອັບເດດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມຕາມວິຖີຊີວິດຕາມດອຍຕາມປ່າເດີ. ອັນນີ້ເປັນໝູ່ບ້ານແຫ່ງໜຶ່ງໃນຄວາມຄິດອ້ອມຂ້າງຢູ່ເຂດເມືອງນອງ ແຂວງສະຫວັນນະເຂດເດ້. ເພາະຊ່ວງນີ້ກະຍັງຢູ່ເມືອງນອງ ແຂວງສະຫວັນນະເຂດ. ເຮືອນຊານບ້ານແປນຂອງເຂົາເຈົ້າກໍຄືແບບນີ້ເດ້. ເພາະວ່າຊ່ວງນີ້ຄົນກໍບໍ່ໄດ້ຢູ່ເຮືອນ ເພາະວ່າອັບເດດປະມານ 9 ໂມງ ຫຼື 8 ໂມງ ເຂົາເຈົ້າໄປໄຮ່ໄປນາເບິດເດ້. ໂອ້ເນາະ ອັນນີ້ແມ່ນພື້ນໄຜ່ຂອງໝູ່ບ້ານນີ້ ເຂົາເຈົ້າດຳລົງຊີວິດກໍຄືຂັ້ນຕອນແບບນີ້ເລີຍ ເພາະວ່າເຂົາເຈົ້າປະຢູ່ແບບນີ້ກໍໃຫ້ມັນແຫ້ງກ່ອນລະ ຕັ້ງໃຊ້ງານໃຊ້ການ ດັງໄຟດັງຫຍັງຕ່າງໆ ຄະ. ໂອ້ ເອົາ ເອົາ ເອົາ. ອັນນີ້ແມ່ນບ່ອນເຮືອນຊານຂອງໝູ່ບ້ານນີ້ກະ ເຂົາເຈົ້າບໍ່ຄ່ອຍໄດ້ຫຼູຫຼາເດ້ ເພາະວ່າຊ່ວງທາງນີ້ກໍຄືກັນເດ້. ແຕ່ສ່ວນຫຼາຍຂອບເຂດອ້ອມຂ້າງນີ້ກະເລົ້າເຂົ້າ ສ່ວນຫຼາຍເຂົ້າເຂົາບໍ່ໄດ້ຢູ່ໃນເຮືອນ ເຂົາແບບນີ້ເລີຍ. ແຕ່ບູຮານ ແຕ່ບູຮານເກົ່າແກ່ດັ້ງເດີມກະຄືຂັ້ນຕອນເຂົາເຈົ້າເອົາໄວ້ເຂົ້າໄວ້ຫຍັງກະຕ່າງໆ ກະແບບນີ້ເລີຍນະ. ເອົາ ມາຕິດຕາມນຳກັນ. ອັນນີ້ປະມານນີ້ເລີຍ ເພາະວ່າບ່ອນເຂົາເຈົ້າ ຕອນແລງເຂົາເຈົ້າອາບນ້ຳອີ່ຫຍັງເລີຍ ເພາະວ່າຢູ່ຊ່ວງນີ້ພາກນີ້ກະສ່ວນຫຼາຍເຮືອນທາງລຸ່ມແມ່ນເຮືອນໄກ່ເຮືອນຫຍັງຕ່າງໆ ໄດ້ ຄອກໝູຄອກເປັດໄດ້ພີ່ນ້ອງທຸກຄົນ. ພໍຊ່ວງທາງພຸ້ນກໍຄືຄອກແບ້ໄດ໋ ເພາະວ່າຄອກແບ້ຄອກຫຍັງຕ່າງໆເລີຍ ວິຖີຊີວິດຂອງໝູ່ບ້ານນີ້ກະ ເຂົາເຈົ້າເຮັດຕາມຂັ້ນຕອນ ຕາມດອຍປ່າເດ້ ເພາະວ່າເຂົາເຈົ້າຢູ່ນີ້ກະຫຼາຍຜ່າຫຼາຍປີແລ້ວ ຂອງໝູ່ບ້ານນີ້ກະ ເຂົາເຈົ້າກໍເລີຍມາເຮັດການດຳລົງຊີວິດ ປູກຜັກປູກຫຍັງຕ່າງໆເລີຍ. ອັນນີ້ນະ ບ່ອນເຂົາເຈົ້າເກືອໝູເດ້ ສ່ວນຫຼາຍຕອນແລງກະເຂົາເຈົ້າເກືອໝູ ແຕ່ສະຖານທີ່ບ່ອນໝູກິນເດ້. ອັນນີ້ແມ່ນໝູ່ບ້ານແຫ່ງໜຶ່ງນີ້ ຢູ່ເຂດອ້ອມຂ້າງເມືອງນອງ ແຂວງສະຫວັນນະເຂດເດ້ ໝູ່ບ້ານຊົນນະບົດ ຫ່າງໄກສອກຫຼີກທີ່ສຸດ. ເພາະວ່າຊ່ວງນີ້ແມ່ນເຂົາເຈົ້າເຮັດສວນເຮັດຫຍັງຕ່າງໆເດ້. ເພາະວ່າສ່ວນຫຼາຍພື້ນໄຜ່ນີ້ເຂົາເຈົ້າເອົາໄວ້ແບບນີ້ເລີຍ ເພາະວ່າສ່ວນຫຼາຍໝູ່ບ້ານນີ້ກະເຂົາເຈົ້າມີອັນນ່າ ຕາມຮູບລະ ຕາມສິນລະ ອະນຸລັກໄວ້ການດຳລົງຊີວິດ ການຮີດການຄອງປະເພນີຂອງຊົນນະບົດນີ້ກະມັນແຕກຕ່າງເດ້ ເພາະວ່າມັນມີສິນມີຫຍັງຕ່າງໆເລີຍ. ສ່ວນຫຼາຍເຂົາເຈົ້າເອົາລູກຫຼານ ກໍຕ້ອງມີສິນມີຫຍັງຕ່າງໆເດ້ ເພາະວ່າເຜື່ອຕົວໄວ້ ມີລູກສາວກໍເຜື່ອຕົວໄວ້ສິນ ມີລູກຊາຍກໍເຜື່ອຕົວໄວ້ເງິນ. ແຕ່ຂອບເຂດອ້ອມຂ້າງນີ້ ສ່ວນຫຼາຍເຂົາເຈົ້າເອົາເມຍກໍມີແຕ່ເອົາເມືອຢູ່ເຮືອນຜົວເຮືອນເມຍເດ້. ເພາະວ່າເອົາເມຍຢູ່ບ້ານອື່ນ ບ້ານໃດກໍມີແຕ່ເພິ່ນກໍຢູ່ນຳຜົວເດ້ ເພາະວ່າບໍ່ເຄີຍເຂົ້າໄປສູ່. ແຕ່ຂອບເຂດນີ້ສ່ວນຫຼາຍ ມື້ນັ້ນຂ້ອຍອັບເດດແມ່ຕູ້ຄົນໜຶ່ງ ຂ້ອຍຖາມວິຖີຊີວິດຂອງເຂົາເຈົ້າກໍວ່າ ໝູ່ບ້ານແຖວນີ້ສ່ວນຫຼາຍມີລູກສາວກະບໍ່ຄ່ອຍໄດ້ຢູ່ນຳກັນເດ້ ເພາະວ່າຢູ່ນຳເຮືອນຜົວ ເພາະວ່າໄດ້ລູກຊາຍກໍຕ້ອງຢູ່ນຳກັນ ບໍ່ຄືຄົນລາວ ຄົນລາວກັນ ເພາະວ່າໄດ້ລູກຊາຍກໍມີກໍໂອເຄເນາະ ເພາະວ່າໄດ້ລູກສາວກໍໂອເຄ ໄດ້ລູກຊາຍກໍບໍ່ໂອເຄ. ແຕ່ຊ່ວງພາກນີ້ກະມັນແຕກຕ່າງເດ້ ເພາະວ່າມີລູກຊາຍກໍຕ້ອງໂອເຄເນາະ ເພາະວ່າລູກຊາຍຊິເອົາເມຍບ້ານນັ້ນບ້ານນີ້ ກະເອົາເມືອຮອດເຮືອນພໍ່ເຮືອນແມ່ເດ້ ແຕ່ງຮີດແຕ່ງຄອງເປັນທີ່ລຽບຮ້ອຍ. ແຕ່ສ່ວນຫຼາຍລະຮີດຄອງຂອງປະເພນີນີ້ ມັນກະແຕ່ງກະແຕ່ງຕາມຫຼັງເດ້ທຸກຄົນ ເພາະວ່າສ່ວນພາກນີ້ກະມີແຕ່ໝັ້ນຊື່ໆ ກະໄດ້ເມືອເຮືອນໄປໂລດ ພໍມີລູກໃພ້ມາຢູ່ເຮືອນຢູ່ຊານກະ ເອົາ ສ່ວນທາງນີ້ແມ່ນໝູ່ບ້ານແຫ່ງໜຶ່ງນີ້ ປະມານ 9 ໂມງ 8 ໂມງໄດ້ອັບເດດ 8 ໂມງເຊົ້າໆ ໄດ້ທຸກຄົນເດ້ ຢູ່ເຂດອ້ອມຂ້າງນີ້ ເຂດພາກໃຕ້ເມືອງນອງ ແຂວງສະຫວັນນະເຂດ. ເພາະວ່າມື້ນີ້ເກັບພາບບັນຍາກາດຂອງວິຖີຊີວິດຂອງໝູ່ບ້ານແຫ່ງໜຶ່ງ ໃນຊົນນະບົດທີ່ສຸດ ອ້ອມຂ້າງເຂດດອຍປ່າ ຫ່າງຈາກຕົວເມືອງກະປະມານ 40 ກິໂລແມັດ 40 ກິໂລແມັດເດ້ ເພາະວ່າຫ່າງຈາກຕົວເມືອງ. ສ່ວນຫຼາຍນີ້ເຂົາເຈົ້າອອກເມືອງນອງເດ້ ສ່ວນຫຼາຍໝູ່ບ້ານນີ້ເຂົາເຈົ້າອອກເມືອງນອງກະໄປຊື້ນັ້ນ ໄປຊື້ອັນນີ້ກະຢູ່ທີ່ເມືອງນອງເດ້. ເພາະວ່າສ່ວນຫຼາຍເຈັບໄຂ້ໄດ້ອຸ່ນກະສ່ວນຫຼາຍມັນມີສຸກສາລາຢູ່ແຖວເຂດອ້ອມຂ້າງ ຢູ່ເຂດດອຍປ່າ ເຂດປູນມັງມີເມືອງນອງຄືກັນ ແຕ່ຊ່ວງນັ້ນຍັງບໍ່ທັນໄດ້ອັບເດດຂອງແຖວປູນມັງມີ ກໍເລີຍບໍ່ເຄີຍໄປ. ເພາະຊ່ວງນີ້ກະຟ້າຝົນກະບໍ່ຄ່ອຍໄດ້ດີ ຢ້ານຝົນຕົກຝົນຫຍັງຕ່າງໆເດ້. ເພາະວ່າມື້ນີ້ໃຫ້ພີ່ນ້ອງໄດ້ເບິ່ງກະໄກໆຂອງໝູ່ບ້ານນີ້ເອງກະ ຂໍອັບເດດຊົມແຖວນີ້ໄດ໋. ໂອ້ ເອົາ ອັນນີ້ແມ່ນບ່ອນຂອງເຂົາເຈົ້າເຮັດເຮືອນແບ້ເຮືອນຫຍັງຕ່າງໆເດ້ ເພາະວ່າປະມານນີ້ເລີຍ. ເພາະຊ່ວງນີ້ສ່ວນຫຼາຍຄົນກໍບໍ່ໄດ້ຢູ່ເຮືອນເດ້ ເພາະວ່າລາວໄປໄຮ່ໄປນາເບິດເລີຍ ເພາະຊ່ວງນີ້ກະຄືຊ່ວງລະດູຍາມຮອດສັກໄຮ່ສັກນາ ຫວ່ານກ້າຫວ່ານຫຍັງກະປະມານນີ້ແຫຼະເນາະ. ເອົາ ອັນນີ້ນະບ່ອນເຂົາເຈົ້າພັກໃຊ້ເດ້ ເພາະວ່າເຂົາເຈົ້ານອນເຈົ້າຫຍັງຕ່າງໆໄປເລີຍ. ອັນນີ້ກະສ່ຳຍາມລະດູຟ້າຝົນ ອາກາດກະດີເດ້ ແຖວໝູ່ບ້ານນີ້ກະເຂົາເຈົ້າເຮັດດຳລົງຊີວິດການພັກເຊົາ ຍາມລະດູຮ້ອນ ລະດູຮ້ອນ ລະດູຝົນຕົກກະດີເດ້ທຸກຄົນ ເພາະແຖວນີ້ກະອ້ອມຂ້າງ ແຖວນີ້ເຂົາເຈົ້າເຮັດແບບນີ້ເລີຍ. ໂອ້ ເອົາ ຂໍອະນຸຍາດຢູ່ທາງພີ້ແມ່ນສຽງໂຕວຸ່ນໆເດ້ທຸກຄົນ ເພາະວ່າອັບເດດຢູ່ແຖວນີ້. ອັນນີ້ນະເຮືອນຂອງພໍ່ຕູ້ເດ້ ເພາະວ່າເຂົາເຈົ້າກະເລີຍຢູ່ຄົນດຽວ ເພາະເຮືອນນີ້ຄືເຮືອນດັ້ງເດີມ ຫຼາຍຟ້າຫຼາຍປີກໍຄືກັນ ເພາະວ່າເຮືອນນີ້ກະເຂົາເຈົ້າເຮັດ ເພາະພໍ່ຕູ້ຄົນນີ້ກະແມ່ນຄົນຢູ່ຄົນດຽວເດ້ ເພາະວ່າອັນນີ້ແມ່ນບ່ອນເຮືອນເຂົາເຈົ້າພັກອາໄສຂອງດຳລົງຊີວິດຂອງ ບ່ອນນີ້ບ່ອນເຂົາເຈົ້າດັງໄຟຟືນເດ້ ເພາະວ່າການແຕ່ງຢູ່ຄົວກິນ. ໂອ້ ສະບາຍດີ. ໂອ້ ນີ້ແມ່ນພໍ່ຕູ້ເປັນຫູໜວກເດ້ ເພາະວ່າເພິ່ນກໍຫູໜວກ ສ່ວນຫຼາຍເພິ່ນກໍບໍ່ຮູ້ຫຍັງເລີຍ ເພາະວ່າເຂົາຖ່າຍຄລິບມື້ນັ້ນກະເພິ່ນເຮັດທຸລະກິດຂອງເພິ່ນ ເພາະວ່ານີ້ແມ່ນລາວເຮັດຄອກໄກ່ເດ້ ເພາະວ່າສ່ວນຫຼາຍນີ້ ດ້ວຍໄມ້ຊິລຳ ຕາເຈະບໍ່? ໂອ້ ເຮັດນີ້ແມ່ນອາຊີບກອມເຮັດຂາຍເດ້ ເພາະວ່າເຂົາເຈົ້າເຮັດຂາຍ ບໍ່ແມ່ນວ່າເຂົາເຈົ້າເຮັດແບບວ່າມີໄກ່ບໍ່ມີເດ້ ເພາະວ່າໄກ່ກໍບໍ່ຄ່ອຍໄດ້ມີ ແຕ່ສ່ວນຫຼາຍເຂົາເຈົ້າເຮັດນີ້ກໍແປວ່າຂາຍບໍ່? ໄປເຈະ ຕາເຈະ ມາແລະມານຳ. ໂອ້ ເພາະວ່າເຂົາເຈົ້າເຮັດນີ້ແມ່ນຄອກໄກ່ນະ ສ່ວນຫຼາຍໂຕໜຶ່ງ 20,000 ເດ້ ເພາະວ່າເຂົາເຈົ້າເຮັດນີ້ບໍ່ແມ່ນວ່າເຂົາເຈົ້າຊິລ້ຽງໄກ່ ແຕ່ສ່ວນຫຼາຍເຂົາເຈົ້າເອົາມາຂາຍເດ້. ນີ້ເລີຍ ນີ້ເລີຍ ຄອກໄກ່ເລີຍ ສ່ວນຫຼາຍໂຕໜຶ່ງນີ້ມັນ 20,000 ເດ້ທຸກຄົນ. ເພາະວ່າສ່ວນຫຼາຍນີ້ມັນສຳບາຍ ໃກ້ຊິເຂົ້າຕອນແລງກະເຂົາເຈົ້າເອົາໄວ້ແບບວ່າດັ້ງເດີມນີ້ ສອງໂຕນີ້ກະປະມານ 40,000 ປະມານເງິນບາດກະ 100 ກະບໍ່ທັນຮອດ ໃຊ້ໄປ 100 ປະ. ແຕ່ການໃຊ້ນີ້ກະສ່ວນຫຼາຍເຂົາເຈົ້າຂາຍເດ້ ເພາະວ່າເຂົາເຈົ້າເຮັດໄວ້ ເຮັດໄວ້ລະຂາຍ ແຕ່ເລື່ອງການໃຊ້ນີ້ບໍ່ຄ່ອຍໄດ້ໃຊ້ໄປຫຼາຍໄດ້ ແຕ່ວ່າສ່ວນຫຼາຍນີ້ເຂົາເຈົ້າມາຂາຍເດ້ ເພາະວ່າໃຊ້ເປັນຫຍັງຕ່າງໆ ກະໄປຂາຍເຮັດ ທຳທຸລະກິດຂອງເຂົາເຈົ້າດຳລົງຊີວິດຢູ່ຄົນດຽວ ເພາະຕູ້ນີ້ກະເຂົາເຈົ້າບໍ່ມີເມຍ ເພາະວ່າເມຍບໍ່ແມ່ນບໍ່ມີ ແຕ່ເສຍໄປແລ້ວ ເມຍປະມານສີ່ຄົນໄປແລ້ວ ແຕ່ວ່າມັນກະເສຍເບິດແລ້ວ. ອັນນີ້ແມ່ນບ່ອນລາວເຮັດ ລາວກໍເຮັດຕະຫຼອດໄປເດ້ ເພາະວ່າຊີວິດຂອງເຂົາເຈົ້າກໍແມ່ນເຮັດແບບນີ້ເລີຍ. ອັນນີ້ແມ່ນເຮືອນຊານຂອງເຂົາເຈົ້າ ໄປເຂົ້າເບິ່ງໃນກ່ອນ. ອັນນີ້ບ່ອນເຂົາເຈົ້ານອນເດ້ ເພາະວ່າຄົນດຽວກໍແບບນີ້ເລີຍ ນອນເຂົ້າຫຍັງຕ່າງໆກໍແບບນີ້ເລີຍ ເພາະວ່າບ່ອນສະຖານທີ່ຂອງເຂົານອນ ອັນນີ້ບ່ອນນ້ຳກິນນ້ຳຫຍັງຕ່າງໆເດ້. ເພາະເຮືອນກໍບໍ່ຄ່ອຍໄດ້ໃຫຍ່ໄດ້ ສ່ຳນີ້ເດ້ທຸກຄົນ ກໍຢູ່ຄົນດຽວນີ້ກໍປະມານນີ້ແຫຼະ. ອາຍຸເພິ່ນປະມານ 50 ປາຍປີເດ້ ເພາະວ່າອາຍຸຂອງເພິ່ນແຕ່ສະໄໝສົງຄາມ. ເອົາ ສ່ວນຫຼາຍຂອບເຂດນີ້ມັນມີໄຟຟ້າເຂົ້າໄປເລີຍເດ້ ເພາະວ່ານ້ຳໄຫຼໄຟສະຫວ່າງແລ້ວນີ້ກະ ບ່ອນຫ້ອງນ້ຳ ການຖ່າຍ ແລ້ວກະການອາບນ້ຳ. ຢູ່ຊ່ວງຜັກນີ້ແມ່ນບ່ອນເຂົາເຈົ້າເຮັດສວນເຮັດຮົ້ວເດ້ ເພາະວ່າຍາມເຮັດຮີດເຮັດຄອງກະຜັກເສີມ ຜັກຫຍັງ ຜັກຫອມ ຜັກບົ່ວ ກະເຂົາເຈົ້າປູກແບບນີ້ເລີຍ. ເພາະວ່າໄຟຟ້ານີ້ມັນແຕ່ປີ 2025 ແລ້ວກະເຂົາໃສ່ໝູ່ບ້ານແຫ່ງໜຶ່ງນີ້. ອັນນີ້ໃນໂຄງການສະໜັບສະໜູນກະມີແທ້ງນ້ຳສາມບ່ອນ ຂອງເຂດເມືອງນອງໃນແຂວງສະຫວັນນະເຂດນີ້ກະ ສ່ວນຫຼາຍເຂົາເຈົ້ານີ້ມັນດີເດ້ ເພາະວ່າມີນ້ຳ ມີໄຟ ມີໂຮງສອກໂຮງສີ ການຕັກນ້ຳຕຳເຂົ້າກະດີ. ແບບບາງຄົນບາງເຮືອນເດີທຸກຄົນ. ໂອ້ໂຫຍ ອັນນີ້ນະ ເຮືອນເກົ່າແກ່ດັ້ງເດີມ ຫຼາຍຜ່າຫຼາຍປີ ຂອງເຂົາເຈົ້ານີ້ຢູ່ຄົນດຽວເດ້ ເພາະວ່າພໍ່ແມ່ລາວກະເລີຍມັນຢູ່ເຮືອນໝູ່ບ້ານອື່ນເດ້ ເພາະວ່າແຖວນີ້ກະສ່ວນຫຼາຍປະລູກປະຫຼານເດ້. ຊ່ວງນີ້ແມ່ນບ່ອນຂອງໝູ່ບ້ານນີ້ກະ ສ່ວນຫຼາຍເຂົາເຈົ້າເຮັດ ອັນນີ້ແມ່ນເລົ້າເຂົ້າເກົ່າໆເດ້ ເພາະວ່ານີ້ແມ່ນຕົ້ນໝາກຂະເຫຼັກເດ້ ສ່ວນຫຼາຍບົງເດັກແດ່ ຕອນຍາມລະດູເດືອນ 5 ລະຢູ່ສະຖານທີ່ຈຸດນີ້ເລີຍ ເພາະວ່າບົງເດັກແດ່ມາກິນເດ້. ສ່ວນຫຼາຍເຮືອນນີ້ແມ່ນຄົນດຽວ ສ່ວນຫຼາຍບໍ່ໄດ້ຢູ່ເຮືອນໃດ ເພາະເຮືອນກະບໍ່ຄ່ອຍໄດ້ດີ ເພາະວ່າໄຮ່ນາກະບໍ່ຮູ້ເທື່ອລາວຊິມີຫຼືບໍ່ ເພາະວ່າເຮືອນຂອງລາວນີ້ກະປະມານນີ້ເລີຍ ເພາະວ່າພໍ່ແມ່ລາວກະມາສູ່ເມຍຢູ່ບ້ານອື່ນເດ້ ເພາະວ່າລູກກະບໍ່ຢາກໄປນຳ ເພາະວ່າບັງເອີນບໍ່ຢາກໄປ ແຕ່ສ່ວນຫຼາຍລູກກະຍັງສູ່ຢູ່ນີ້ເດີ. ໂອ້ໂຫ ໝູ່ບ້ານນີ້ກະຄືຊິດີຫຼາຍເດ້. ອັນນີ້ແມ່ນເລົ້າເຂົ້າເຂົາປູກຕົງຫົວປູນເດ້ ເພາະວ່າສູງທີ່ສຸດໃນຫົວປູນ. ເພາະວ່າໝູ່ບ້ານນີ້ກະ ສ່ວນຫຼາຍເຂົາເຈົ້າ ສ່ວນຫຼາຍເຂົາເຈົ້າ ກະຊ່ວງນີ້ເຂົາເຈົ້າມັນບໍ່ຮູ້ເທື່ອຊິໄປຢູ່ໃສກະບໍ່ຮູ້ເດ້. ເອົາ ເອົາ ເອົາ. ໝູ່ບ້ານນີ້ຢູ່ເຂດອ້ອມຂ້າງຢູ່ພາກໃຕ້ກະບໍ່ຄ່ອຍໄດ້ຫຼູຫຼາເດ້ ບໍ່ຄ່ອຍໄດ້ຮັ່ງມີເດ້ທຸກຄົນ ເພາະໝູ່ບ້ານນີ້ກະຄືສ່ຳນີ້ເດ້. ເອົາ ຄລິບນີ້ກະຈົບພຽງເທົ່ານີ້ເດ້ທຸກຄົນ ມື້ໜ້າອັບເດດໃໝ່ ວິຖີຊີວິດໃນຊົນນະບົດຄືເກົ່າຄືເດີມເດ້. ເອົາ ຄລິບນີ້ກະຂໍກ່າວຄຳວ່າໃຫ້ສະບາຍດີທຸກຄົນເນາະ.